ຮູ້ ນັ້ນ ອາກາດດີຂະໜາດເລີຍຢູ່ພີ້ບໍ່ວະ. ທຳມະຊາດ ທຳມະຊາດຢ່າງດຽວ. ແຕ່ມື້ແຖວຫ້ວຍຊຳວ່າ ຫ້ວຍຊຳວ່າຢູ່ພີ້ ນີ້ໆ ຫ້ວຍຊຳວ່າ ເພິ່ນວ່າຫ້ວຍຊຳວ່າ ອີກຸງຊຳວ່າ ໂຕແຄນພີ້ນະ ເບິ່ງນີ້ ອີກຸງໂຕໃຫຍ່ ນີ້ ຂານຳກອງກໍເອົາມາ ແຕ່ລືມເຮັດ ລືມເຮັດ ແບບປາກຫຼືເປັນລາວ ຕາຍຫາສູ. ໂອ້ ໄດ້ໝົດຖ້າສົດຊື່ນ. ສະບາຍດີ ວັນນີ້ມາພົບກັບວລັອກ ຂອນວລັອກ EP ທີເທົ່າໃດບໍ່ຮູ້ລະ ຢູ່ທີ່ບ້ານເນາະ. ຕອນນີ້ພາກັນ ໄດ້ແລ້ວວະ ມາບ້ານໃນວັນທີ 7 ຮອດມື້ວານນີ້ ແຕ່ບໍ່ໄດ້ເຂົ້າບ້ານ ເພິ່ນໃຫ້ກັກຕົວ ເພິ່ນໃຫ້ກັກຕົວຊະເດ້. ແລ້ວມື້ນີ້ເຮົາກໍພາກັນນີ້ ມາດອນ ມາກັກຕົວຢູ່ດອນ ຊິກັກໄດ້ປະມານອາທິດໜຶ່ງ. ຈັກມາເບິ່ງກັນວ່າຊິຮອດມື້ໃດ ຊິຮອດບໍ່ ຊິໄຫວບໍ່. ເຄື່ອງສຳພາລະເທເມົາເຮົາກໍເອົາມາໝົດລະນະ. ອັນກໍຄືຜ້າເສື່ອຜ້າຫ່ອນ ຂອງກິນຂອງດື່ມເຮົາກໍເອົາມາລະ ເຫຼືອກິນເຫຼືອໃຊ້ ເພາະວ່າເຮົາມີວ່າ ນີ້ໆໆ ອັນນີ້ ນີ້ໆ ເຂົາວ່າອີ່ຫຍັງ ສອງຄົນເນາະ ມານຳກັນສາມຄົນ ແຕ່ວ່າມີແຕ່ສອງຄົນຊິມາກັກໂຕ ຄົນທີສາມມັນຢູ່ກັບເມຍ. ມານຳກັນສາມ ຂີ່ລົດຈັກມາແຕ່ວຽງພຸ້ນລະ. ອໍ ສຸດໂຫດ ມາຮອດບ້ານເພິ່ນບໍ່ໃຫ້ເຂົ້າບ້ານເລີຍຊີ້ເດ້ ຈະໄດ້ພາກັນມາກັກໂຕ. ເຄື່ອງເຮົາກໍໄດ້ເອົາມາໝົດ ຈະມີແຫມີມວງໄວ້ຫາປາ ຫາປູຫາປາແຖວນີ້ແຫຼະ. ຕອນນີ້ເຮົາມາຢູ່ເຂດຂອງບ້ານເມືອງແຕງ ບໍ່ແມ່ນເຂດບ້ານເຮົາ ບ້ານເຮົາມັນເຂດບ້ານຄົກນາງ ແຕ່ດຽວນີ້ມາຢູ່ເຂດບ້ານເມືອງແຕງ ຢູ່ທີ່ວັງມົນເນາະ ບ່ອນທີ່ເຂົາມັກເນາະ ມານອນນຳ ແລ້ວເຮົາກໍເລີຍມາຕັ້ງຖິ່ນຖານຢູ່ນີ້ ປະມານອາທິດໜຶ່ງ ປະມານນັ້ນແຫຼະ. ກະວ່າຊິຮອດບໍ່ ແນວໃດກໍຕ້ອງໃຫ້ເຮັດໃຫ້ໄດ້ນະ ເພິ່ນບອກກົດບ້ານເພິ່ນໃຫ້ເຮັດປະມານນັ້ນ ເຮັດປະມານອາທິດໜຶ່ງຫ້າມື້ ເພາະເຮົາກໍບໍ່ໄດ້ເປັນຫຍັງເດ້ ເຮົາກໍກັກໂຕຢູ່ວຽງມາກໍເກືອບວ່າ 14 15 16 17 8 ມື້ແລ້ວບໍ ບໍ່ຮູ້ແຫຼະ ຄືວ່າຫຼາຍເຕີບເຮົາກັກໂຕ ຈຳເປັນຕ້ອງໄດ້ເຮັດຕາມວິທີການເນາະ ກໍເລີຍຂໍເຂົາເອົາເຄື່ອງສຳພາລະເທເມົາມານີ້ ມີເຫຼົ້າໂກດໜຶ່ງ ດຽວຈັກໜ້ອຍເຂົາຊິເອົາເບຍມາສົ່ງ. ນີ້ ກຳລັງຕັ້ງຖິ່ນຖານ ນີ້ກໍຊິຕັ້ງເຕັນເນາະ ເຕັນເອົາມາແຕ່ວຽງ. ຈັ່ງໃດ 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 What's up ຄັກບໍ່? ຍອດ ອາກາດດີ ອາກາດດີຂະໜາດເລີຍຢູ່ພີ້ບໍ່ວະ. ທຳມະຊາດ ທຳມະຊາດຢ່າງດຽວ. ນີ້ກໍຄື ໄຟລາມປ່າ. ເຫັນບໍ່ ເຂົາຈູດໄຮ່ລາມເອົາທີ່ໝົດແລ້ວ. ໂອ້ ມີກົກກ້ວຍ ດິນຜານີ້ຫຼົ່ນມາໃສ່ເຮົາໃຫ້ຕາຍບັດຕີ. ຂໍເວົ້າເປັນພາສາລືເອົາເດີ. ຈັ່ງໃດ ເຮົາມື້ນີ້ມາຢູ່ພີ້ແລ້ວໄດ໋ ວັງມົນແລ້ວໄດ໋. ບ້າ ດຽວຈັກໜ້ອຍໄປຫາປາເນາະ ກໍຄືໄປຫາປານີ້ ແຖວຫ້ວຍຊຳວ່າ ຫ້ວຍຊຳວ່າຢູ່ພີ້ ນີ້ໆ ຫ້ວຍຊຳວ່າ ເພິ່ນວ່າຫ້ວຍຊຳວ່າ ອີກຸງຊຳວ່າ ໂຕແຄນພີ້ນະ ເບິ່ງນີ້ ອີກຸງໂຕໃຫຍ່ ນີ້ ຂານຳກອງກໍເອົາມາ ແຕ່ລືມເຮັດ ລືມເຮັດ ແບບປາກຫຼືເປັນລາວ ຕາຍຫາສູ. ໂອ້ ໄດ້ໝົດຖ້າສົດຊື່ນ. ອີຫຍັງໄດ້ສູ ກູວ່າສັນຍານເນັດກໍໄດ້ມາ ຕ້ອງໄດ້ໂທຫາເຂົາເອົາເຄື່ອງມາສົ່ງແທ້. ຂຶ້ນພູຂຶ້ນຜາແຫຼະເນາະ ກໍເອົາສັນຍານເນັດກໍ ເຮືອ ບ້ານເຮົາຮ້ອງວ່າເຮືອຫຍັງກໍຫຼິ້ນນີ້ ເຮືອລາຮານນະ ເສື້ອຈັກຮອນດ້າ ແຕ່ລາວເພິ່ນວ່າຫຍັງ ເສື້ອລາກຫາງຈ້ະ ເສື້ອລາກຫາງ. ບັນຍາກາດດີວ່າ ໂອ້ ຂອງເວີຍ ວ້າວ ແປກວ່າ ເບິ່ງກອງຢູ່ພຸ້ນນະ ໂອ້ ໂອ້ ຫູ ນັ້ນ ສຽງມັນກ້ອງກັບຈະມີຖ້ຳຢູ່ນີ້ ອັນຕະລາຍເດ້ບາງນີ້ນະ ດຳ 4-5 ນາທີບໍ່ເຖິງດິນ ບໍ່ເຖິງພື້ນນະ ເຂົາວ່ານະ. ຈັກມື້ຄືນນີ້ຖ້ານອນນີ້ເຫຼືອນີ້ຕົກນ້ຳນີ້ຕາຍຫ່າ ລອຍນ້ຳບໍ່ເປັນອີກ ເອີຍ ຕາຍຫ່າ ແຕ່ລອຍນ້ຳບໍ່ເປັນອີກ. ແຕ່ບ້ານເມືອງແຕງຄືມັນຜ່ານມາແຖວນີ້ຫວາ ພໍ່ຫຼວງເຂົາກໍມັນຜ່ານມາເນາະ. ໃຜກາງເຕັນນັ້ນນະ ພີ່ບ້າ ເຮີ້ຍ ກາງເຕັນບໍ່ເປັນ. ອ້າ ຕາຍແຕ່ວ່າຕົວນີ້ ຈັກນ້ອຍແສນຫູເດີ ນ້ອຍນະຈະ. ຕອນນີ້ກຳລັງກາງເຕັນນອນເນາະ ຢູ່ທີ່ສະຖານທີ່ກໍເປັນວັງມົນ. ປາໂທ້ ລົມເຢັນໂຄດຄັກເລີຍ. ອີນອນນີ້ຈັກປະມານເດືອນໜຶ່ງ. ຕາຍຫ່ານອນມັນ. ທ່ານໄມຄອນເພິ່ນກຳລັງກາງເຕັນເນາະ ເຕັນນອນເນາະ. ນອນເຕັນປານນີ້ນອນໄດ້ຈັກຄົນວະ? ປາກອີກ. ເຕັນນີ້ກໍນອນສອງຄົນຫັ້ນແຫຼະ ໄປນອນຫຼາຍຄົນເລີຍ. ອາຍຸສອງຄົນເນາະ ຮຽກກັນວ່າ ຢ່າເລີຍ ທີ່ຄົນຊອຍ ທີ່ຢູ່ບຸນມາ ຕາຍຫາ. ທິວທັດທຳມະຊາດສຸດຍອດເລີຍ. ດິນຟ້າອາກາດກໍບໍ່ຮ້ອນປານໃດໃນຂະນະນີ້ ເພາະວ່າຟ້າລົມແດດກໍບໍ່ແຮງປານໃດ. ເບິ່ງວິທີກາງເຕັນເພິ່ນກ່ອນ. ມື້ນີ້ມື້ທີເທົ່າໃດກໍທີ່ເຮົາມາ? ມື້ນີ້ມື້ທີສອງ. ມື້ທີສອງເນາະ ຖືວ່າໄດ້ນອນເຮືອນໄດ້. ມື້ທີ່ວ່າລຸກຈາກວຽງມານະ ມາວັນທີ ຂີ່ລົດໂຄດມາ 7 ຫາເລີຍ. ຕັ້ງແຕ່ເຊົ້າຂີ່ລົດຈາກວຽງຈັນມາ ວັນທີ 7 ຕອນ 3 ໂມງເຊົ້າ 3 ໂມງເຄິ່ງ. ສູ້ຫາມເທື່ອ ຫາມຖາມເລີຍວ່າຕຸກປາພາສາໃດ. ແລ້ວມາຮອດເມືອງຫັ້ນປະມານ 12 ໂມງ ແລ້ວຂີ່ມາຮອດນ້ຳງາຫັ້ນກະ ສະຫຼຸບແລ້ວມາຮອດບ້ານພີ້ກະ 3 ໂມງ. ໂອ້ ຖືວ່າທຳມະດາ ເຈັບແອວໝົດ ກຸ້ນເກືອບປຸດ. ໄປຖາມ. ນີ້ເປັນເລື່ອງເລົ່າ ເປັນເລື່ອງເລົ່າ ເລື່ອງເລົ່າສູ່ກັນຟັງເນາະ. ໂອ້ ຖາມໄປເລື້ອຍ ຈະຕັດເນາະ ຖ່າຍແລ້ວຈະຕັດ ໄປຕັດຍາວເລີຍ. ອ້າວ ຍັງແລ້ວແທ້ ຖ່າຍຮູບ. ປາໂທ້ ບໍ່ຫຶງອະ. ມານີ້ ນີ້ແຫຼະເດ້. ກຳລັງອີແລ້ວ ກາງເຕັນກຳລັງອີແລ້ວລະ ດຽວກໍເຫັນຜົນລະ. ນັ້ນໆໆໆ ດຽວມີຮູບຮ່າງໜ້ອຍໜຶ່ງລະ. ໂອ້ ນອນສອງກຸນໄດ້ຕິ? ໄດ້ ໄດ້ ໄດ້. ຖ່າຍຮູບດູໜ້ອຍ ແຈ້ງ ເອົາ ຂອງຄືແຈ້ງ. ຮຽບຮ້ອຍ. ໂອເຄ ຮຽບຮ້ອຍແລ້ວ. ໂອ້ ສຸດຍອດ. ໄດ້ນອນເບຍກັນເລີຍນະຮະ. ຕິດຕາມຕອນຕໍ່ໄປເນາະ. ອັນນີ້ແມ່ນຄລິບກາງເຕັນ ຈົບບໍລິບູນ.